ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ເຮົາມາຫົດໝາກພ້າວເນາະພີ່ນ້ອງເນາະ, ກໍຄືເບ້ຍໝາກພ້າວເຮົາເອົາລົງປູກແລ້ວເນາະ. ໄດ້ປະມານທິດໜຶ່ງແລ້ວເນາະ ເຮົາເອົາລົງປູກ. ມື້ນີ້ເຮົາກະມາໃຫ້ນ້ຳເນາະພີ່ນ້ອງເນາະ. ນີ້ ຄົນໃຫ້ນ້ຳກະດິນພ້ອມດື້. ນີ້ ອັນນີ້ເຮົາກະຊິປູກນຳຄັນນາເນາະພີ່ນ້ອງເນາະ. ນີ້ ກ້ວຍ ເຮົາກະຊິປູກກ້ວຍ ແລ້ວກະປູກໝາກພ້າວເນາະ. ກ້ວຍນີ້ກະປົ່ງຍອດແລ້ວພີ່ນ້ອງ. ນີ້ ອັນນີ້ກະຊິເປັນໝາກພ້າວເນາະ. ປູກ ທາງນັ້ນເຮົາກະເລີ່ມຊິເອົາລົງມື້ນີ້ເນາະພີ່ນ້ອງເນາະ. ນີ້ ທາງນັ້ນນີ້ ແມ່ນເຮົາຊິເອົາລົງມື້ນີ້ເນາະ. ນີ້ກະຊິເປັນເຮົາປູກຕາມຄັນນາເນາະ. ອັນນີ້ກະຊິເປັນໄຮ່ນາເນາະ. ນີ້ ໄຮ່ນາເຮົາກະເລີຍປູກໝາກພ້າວໃສ່ເນາະ. ໝາກພ້າວຫອມຕົ້ນເຕ້ຍເນາະພີ່ນ້ອງເນາະ. ນີ້ ປູກເຮົາກະຊິເອົາເຟືອງເຮົາມັນໝົດແລ້ວເນາະພີ່ນ້ອງເນາະ. ເຮົາປູກກ່ອນໜ້ານີ້. ອັນນີ້ເຮົາກະຊິເອົາໃບໄມ້ເນາະ ໃບໄມ້ແຫ້ງ ມາປົກໜ້າດິນ. ເຮົາປູກກະຊິລັກສະນະແບບນີ້ເນາະພີ່ນ້ອງເນາະ. ນີ້ ປູກສະຫຼຽງແບບນີ້ ສະຫຼຽງໄປທາງຕາເວັນອອກເນາະພີ່ນ້ອງເນາະ. ນັ້ນກະຊິປູກກ້ວຍເນາະ ສັບວ່າງເປັນພີ່ລ້ຽງມັນເນາະພີ່ນ້ອງເນາະ. ໄດ້ທັງກ້ວຍ ໄດ້ທັງໝາກພ້າວ. ທາງນັ້ນກະເຮົາລົງອັນນັ້ນເນາະ ລົງກ້ວຍເນາະພີ່ນ້ອງເນາະ. ມື້ໜ້າເຮົາຊິໄປຖ່າຍໃຫ້ເບິ່ງເນາະ ບ່ອນທີ່ເຮົາດຸດໄວ້ເນາະ. ຫົດກ່ອນລູກ ຫົດໂຕນີ້ ນີ້ ຫົດໝາກພ້າວໃຫ້ມັນຊຸ່ມກ່ອນ ນີ້ ຫົດໃຫ້ມັນແລ້ວນີ້. ເຮີ້ຍ ພໍແລ້ວອັນນັ້ນ ນ້ຳມັນອອກແລ້ວ. ດື້ລູກຊາຍກະດີ. ນີ້ ໜໍ່ໃບກ້ວຍກະກຳລັງງາມເນາະພີ່ນ້ອງເນາະ. ໜໍ່ກ້ວຍອັນນ້ຳວ້າເນາະພີ່ນ້ອງເນາະ. ເອົາ ທ້າຍສຸດນີ້ກະຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບການຕິດຕາມຮັບຊົມ. ສຸດທ້າຍນີ້ກະຂໍກ່າວຄຳວ່າສະບາຍດີ.